ມາອັບເດດລ່າສຸດສຳລັບໂຄງການປູຢາງຢູ່ໃນເທດສະບານເມືອງວັງວຽງ, ເມືອງແຫ່ງການທ່ອງທ່ຽວນີ້. ຫຼາຍຄົນຈົ່ມວ່າ ໂອ້ຍ ເມືອງທ່ອງທ່ຽວອີ່ຫຍັງ ເບິ່ງເສັ້ນທາງວ່າຊັ້ນ ບໍ່ສົມກັບເມືອງທ່ອງທ່ຽວ ເປື້ອນກໍເປື້ອນ ເພິ່ນວ່າຈັ່ງຊີ້ກໍມີໄດ້ຜ່ານມານະ. ມັນກໍແມ່ນແທ້ ບາງບ່ອນກໍເຫັນຮອດຂີ້ເຫຍື້ອກອງຢູ່ ແຕ່ວ່າດຽວນີ້ນີ້ເພິ່ນກໍຊິມີການປັບປຸງໃຫ້ມັນຈົບມັນງາມຫັ້ນນະເຈົ້າທ່ານຜູ້ຊົມ. ຄືເຮົາເຫັນນຳກັນຢູ່ຕອນນີ້ນີ້ກໍແມ່ນເສັ້ນທາງທີ່ເພິ່ນໄດ້ມີການປູຢາງທັບເສັ້ນທາງໂຕເກົ່າຫັ້ນນະຕື່ມ. ໃຫ້ເຮົາເບິ່ງໄປນຳກັນຕອນນີ້. ນີ້ແມ່ນເປັນຄລິບລ່າສຸດເນາະ ທີ່ວ່າທາງລາວຢູສເຣດິໂອເອງ ເພິ່ນກໍໄດ້ເອົາລົງໃຫ້ເຮົາໄດ້ຮັບຮູ້ ສຳລັບການອັບເດດກ່ຽວກັບໂຄງການປູຢາງໃນຕົວເມືອງວັງວຽງ ໃຫ້ສົມວ່າເປັນຕົວເມືອງຂອງການທ່ອງທ່ຽວ. ເພາະວ່າຜ່ານມານີ້ເສັ້ນທາງນີ້ກໍຮູ້ສຶກວ່າ ໂອ້ຍ ມັນກໍປູຢາງຢູ່ ແຕ່ວ່າມັນເບິ່ງແລ້ວມັນບໍ່ຄັກນະ ມັນບໍ່ແມ່ນຄືກັນກັບເມືອງທ່ອງທ່ຽວຫັ້ນນະ. ເປັນປູແບບບໍ່ລາບບໍ່ລື່ນ ບາງບ່ອນກໍເປັນຂຸມ ສຳບໍ່ພໍ ບ່ອນຈຸດທີ່ມັນນ້ຳໄຫຼລົງໄປຄອງອີ່ຫຍັງຫັ້ນ ກໍເປັນຂີ້ຝຸ່ນຕັນຢູ່ ອີ່ຫຍັງປະມານນີ້ເຈົ້າທ່ານຜູ້ຊົມ. ສະໄຕເຮົາຕິເບາະເນາະ ຫຼືວ່າແນວໃດ? ແຕ່ວ່າຕອນນີ້ເຮົາເບິ່ງໄປນຳກັນນີ້ ເພິ່ນເຮັດໃໝ່ລ່າສຸດເດີເຈົ້າ ລ່າສຸດ. ແອດມິນເອງກໍຊິພາທ່ານຜູ້ຊົມໄປເບິ່ງ ອີກບໍ່ດົນຄິດວ່າຊິພາທ່ານຜູ້ຊົມໄປອັບເດດເບິ່ງໂຄງການກໍ່ສ້າງເສັ້ນທາງ. ມັນບໍ່ໝາຍຄວາມວ່າມີແຕ່ເສັ້ນທາງເທົ່ານັ້ນເດ້ ໃນຕົວເມືອງວັງວຽງ ຄວາມສະຫວ່າງແດ່ນະ. ນອກຈາກນັ້ນກໍແມ່ນຈະເຮັດໃຫ້ມັນເປັນແບບຢ່າງຕົວເມືອງທີ່ສະອາດ ຄືກັນກັບເມືອງທ່ອງທ່ຽວຫຼາຍໆບ່ອນທີ່ວ່າມີການພັດທະນາໄປແລ້ວໃນທົ່ວໂລກນີ້. ເມືອງວັງວຽງ ຢ່າລືມວ່າເປັນເມືອງໜຶ່ງທີ່ຂຶ້ນຊື່ລືນາມໃນທົ່ວໂລກເດ້. ທຸກຄົນເດີນທາງມາທ່ອງທ່ຽວເມືອງວັງວຽງນີ້ກໍ ໂອ້ ປີໜຶ່ງບໍ່ແມ່ນໜ້ອຍ. ສະນັ້ນເງິນນີ້ໝູນວຽນເຂົ້າເມືອງວັງວຽງຈຳນວນມະຫາສານເຈົ້າ ໃນແຕ່ລະປີ. ສະນັ້ນງົບເຮັດທາງນີ້ນະເນາະ ມັນໜ້າຈະໃຫ້ມັນ ເຮັດໃຫ້ມັນດີເລີຍຫັ້ນນະເຈົ້າເນາະ. ບໍ່ເຮັດຫຼາຍເທື່ອ ເຮັດໃຫ້ມັນດີ ໃຫ້ມັນງາມ ໃຫ້ມັນ ເມືອງວັງວຽງກໍເປັນເມືອງບໍ່ໄດ້ໃຫຍ່ ເມືອງນ້ອຍໆ ຕ່າງແຕ່ວ່າມັນຍັງບໍ່ທັນໄດ້ເພີເຟັກຫັ້ນນະ. ເອົ້າ ບາດນີ້ມາເບິ່ງວ່າຊິເປັນຈັ່ງໃດ. ເຮົາຕາມເບິ່ງຖະໜົນຫົນທາງນີ້ ກໍຍັງບໍ່ທັນໄດ້ແລ້ວສົມບູນແບບດອກເຈົ້າ. ນີ້ຕາມເບິ່ງນີ້ ເບິ່ງການປູຢາງນີ້ກໍຍັງບໍ່ທັນໄດ້ເຖິງວ່າຕ້ອງສຳເລັດຫັ້ນນະ ຫຼືວ່າມັນສຳເລັດໄດ້ສ່ຳນີ້ບໍ່ ຫຼືວ່າແນວໃດເນາະ ຫຼືວ່າຍັງແຕ່ຂີດເສັ້ນແຕ້ມເສັ້ນບໍ່. ນີ້ຍັງບໍ່ທັນໄດ້ຮູ້ຊັດເຈນ ຮູ້ແຕ່ວ່າເຮົາເບິ່ງໄປນຳກັນກ່ອນ ເປັນແບບນີ້. ຜ່ານມານີ້ນະເຈົ້າທ່ານຜູ້ຊົມ ຊິຂໍເວົ້າຕື່ມວ່າເອົາເງິນມາແຕ່ໃສມາເຮັດເສັ້ນທາງນີ້ນະ ກະສ່ວນໜຶ່ງເດ້ ຖືວ່າແມ່ນທາງທະນາຄານ ADB ນີ້ ຫຼືວ່າ Asian Development Bank ທະນາຄານພັດທະນາອາຊີນີ້ນະ ເພິ່ນໃຫ້ທຶນນັ້ນ 1.8 ລ້ານໂດລາສະຫະລັດເດ້. ໃຫ້ທຶນນີ້ແມ່ນໃຫ້ແກ່ໂຄງການນີ້ນະ ປັບປຸງຕົວເມືອງວັງວຽງນີ້ ເພາະວ່າທະນາຄານພັດທະນາອາຊີ ຫຼືວ່າ ADB ນີ້ ເພິ່ນກະໄດ້ໃຫ້ການຊ່ວຍເຫຼືອລ້າຫຼາຍກວ່າ 1.8 ລ້ານໂດລາສະຫະລັດ ເພື່ອດຳເນີນໂຄງການປັບປຸງໃໝ່ຕົວເມືອງວັງວຽງ ເພື່ອແນໃສ່ໃຫ້ມີການພັດທະນາຕົວເມືອງໃຫ້ກາຍເປັນຕົວເມືອງທີ່ໄດ້ຮັບຄວາມນິຍົມຊົມຊອບ ໃຫ້ກາຍເປັນແຫຼ່ງທ່ອງທ່ຽວສີຂຽວ ແລະ ສະອາດ. ພາຍໃຕ້ໂຄງການດັ່ງກ່າວ ຖືວ່າເພິ່ນຈະມີການປັບປຸງເສັ້ນທາງທັງໝົດນີ້ແມ່ນ 11 ເສັ້ນ ຢູ່ໃນວັງວຽງ ເຊິ່ງວ່າໃນ 11 ເສັ້ນນີ້ມີຄວາມຍາວທັງໝົດນີ້ແມ່ນ 5,294.36 ແມັດ. ສ່ວນແຜນໃນການກໍ່ສ້າງ ໄລຍະເວລາໃນການກໍ່ສ້າງທັງໝົດນີ້ແມ່ນໃຊ້ແລ້ວຫັ້ນ 15 ເດືອນ ເພິ່ນວ່າຈັ່ງຊີ້ ໃນເບື້ອງຕົ້ນ 15 ເດືອນ ເລີ່ມແຕ່ວັນທີ 1 ພະຈິກ 2024 ຫາວັນທີ 31 ມັງກອນ ປີ 2026. ນອກຈາກນີ້ແມ່ນວ່າຍັງຈະໄດ້ມີການປັບປຸງໜ້າດິນຄືນໃໝ່ ແລະກະຮ່ອງລະບາຍນ້ຳພ້ອມ ລວມທັງແສງສະຫວ່າງ ກໍຄືເສົາໄຟ ໄຟເຍືອງທາງ ຫຍັງຕ່າງໆ ໃນເທດສະບານເມືອງວັງວຽງຫັ້ນ ແລະ ນອກຈາກນັ້ນນະ ເພິ່ນກໍຈະປູກຕົ້ນໄມ້ຫັ້ນນະເຈົ້າ ຢູ່ຕາມແຄມທາງ ເພື່ອໃຫ້ມັນປະດັບປະດາ ໃຫ້ມັນຈົບມັນງາມຫັ້ນແຫຼະ ແລະ ນອກຈາກນັ້ນກໍມີການຮ່ວມກັບວຽກງານອື່ນໆ ແມ່ນຈະເຮັດ ອື່ນໆນີ້ກໍຊິມີອີ່ຫຍັງ ກໍໃນລະບົບກ່ຽວກັບເລື່ອງຄວາມສະອາດຫຍັງຕ່າງໆ ແລະ ຄວາມໂລ່ງລ່ຽນຕ່າງໆ ໃນຕົວເມືອງວັງວຽງນີ້ເນາະ ເພື່ອວ່າຈະສ້າງຄວາມສວຍງາມສະພາບແວດລ້ອມໃຫ້ກັບຕົວເມືອງ ແລະ ກໍຈະເສີມຂະຫຍາຍສະພາບແວດລ້ອມໃຫ້ມັນດີຂຶ້ນ ໃຫ້ມັນເປັນເມືອງທີ່ໜ້າຢູ່ ສົມກັບວ່າເມືອງທ່ອງທ່ຽວ ເມືອງທີ່ແບບມີສະເໜ່ພໍແຮງ ແລະ ພູຜາກໍເພິ່ນສ້າງຂຶ້ນມາໃຫ້ຕັ້ງແຕ່ເປັນມູນມັງມໍລະດົກຂອງປະເທດ ເຮົາບໍ່ໄດ້ສ້າງເອງ ແມ່ນທຳມະຊາດສ້າງມາໃຫ້ ມີແຕ່ເຮົາປັບປຸງໃຫ້ມັນງາມຂຶ້ນເທົ່ານັ້ນນະ. ສະນັ້ນຕ້ອງເຮັດໃຫ້ໄດ້ ເພິ່ນວ່າຈັ່ງຊີ້ເນາະເຈົ້າ ທ່ານຜູ້ຊົມ. ແລ້ວກໍໂຄງການນີ້ຈະມີການປ່ຽນແປງໃໝ່ໃນຕົວເມືອງວັງວຽງ ຖືວ່າຈະແມ່ນສ່ວນໜຶ່ງຂອງການປັບປຸງໂຄງລ່າງການທ່ອງທ່ຽວຂອງອະນຸພາກພື້ນແມ່ນ້ຳຂອງໄປນຳອີກນະ ພ້ອມ. ແລະ ນອກຈາກນັ້ນກະຈະໃຫ້ມັນມີການເຕີບໃຫຍ່ເນາະ ຂອງແຫຼ່ງທີສອງ ຫຼືວ່າ GMS ເພື່ອການເຕີບໃຫຍ່ຂະຫຍາຍຕົວໂດຍລວມ. ບໍ່ແມ່ນວ່າພຽງແຕ່ພັດທະນາໃນຕົວເມືອງວັງວຽງ ແລ້ວກະຈະຢູ່ໃນຕົວເມືອງວັງວຽງເທົ່ານັ້ນ ເພາະວ່າເມືອງວັງວຽງເຮົາກະນອນຢູ່ໃນໂຄງການທ່ອງທ່ຽວຂອງອະນຸພາກພື້ນແມ່ນ້ຳຂອງ ກະຊິມີໃຜ ມີຫວຽດ ມີໄທ ມີກຳປູເຈຍ ມີລາວເຮົານີ້ ທີ່ວ່າໃຊ້ແມ່ນ້ຳຂອງຮ່ວມກັນ ພະມ້າບໍ ຈັ່ງຊີ້ນະເນາະ. ເພິ່ນກະໃຫ້ເຮົາຈະເປັນຕົວແບບໄດ໋ນີ້. ເຈົ້າ ສຳລັບການທີ່ຈະເດີນທາງໄປເມືອງວັງວຽງນີ້ ກະຖືວ່າໄປມາສະດວກງ່າຍ ມີເສັ້ນທາງດ່ວນຈາກນະຄອນຫຼວງວຽງຈັນໄປຫາທາງວັງວຽງ ແລະກະເສັ້ນທາງລົດໄຟລາວຈີນພ້ອມ ສະບາຍໆ. ມີສະຖານທີ່ຕັ້ງຢູ່ທີ່ແຄມແມ່ນ້ຳທີ່ວ່າສວຍງາມສຳລັບເມືອງວັງວຽງ. ຕົວເມືອງກໍຖືວ່າມີການຕອບສະໜອງປະເພດພວກກິດຈະກຳຫຼາກຫຼາຍ ມີງານບຸນປະຈຳເດືອນ. ນອກຈາກນັ້ນກໍມີພູມສັນຖານທີ່ສວຍງາມ ແລະ ໂອກາດໃນການສຳຜັດກັບການຜະຈົນໄພທີ່ໜ້າຕື່ນຕາຕື່ນໃຈ, ຕື່ນເຕັ້ນ ແລະ ກໍມີຄວາມສຸກທີ່ສຸດອີກແຫ່ງໜຶ່ງຂອງໂລກເນາະ. ມີນ້ຳຊອງໄຫຼຜ່ານອີກ, ມີຄວາມງຽບສະຫງົບ ແລະ ກໍເປັນຈຸດໃຈກາງຂອງເມືອງວັງວຽງ ແລະ ກໍເປີດໂອກາດໃຫ້ກັບນັກທ່ອງທ່ຽວຫັ້ນ ໄດ້ຂີ່ເຮືອຄາຍັກພ້ອມຢູ່ທີ່ນ້ຳຊອງນີ້. ແລະ ນອກຈາກນັ້ນກິດຈະກຳກໍມີການລອຍນ້ຳ, ຂີ່ກົງເບັງ, ໂດດເຊືອກ ຫຼືວ່າເຊົ່າເຮືອຫາງຍາວ ເພື່ອການເດີນທາງເບິ່ງວິວທິວທັດຕາມແຄມສອງຝັ່ງແມ່ນ້ຳຊອງ ທີ່ມີຄວາມສວຍສົດງົດງາມ ບວກກັບແມ່ນ້ຳທີ່ມັນມີຄວາມເປັນເອກະລັກຂອງນ້ຳຊອງ. ສຳລັບຢູ່ເມືອງວັງວຽງນະ ຖືວ່າຍັງມີສະຖານທີ່ທ່ອງທ່ຽວອື່ນໆ ລວມເຖິງຖ້ຳພ້ອມ ເຊັ່ນວ່າຖ້ຳຈັງ ແລະກະຖ້ຳພູຄຳຈັ່ງຊີ້. ນ້ຳກະຖືວ່າມີນ້ຳສີຟ້າ ຫຼືເພິ່ນເອີ້ນວ່າບູລາກູນ. ແລະ ນອກຈາກນັ້ນກະຍັງມີນ້ຳຕົກຕາດແກ້ງຍຸຍຫັ້ນ. ນອກຈາກນັ້ນກະແມ່ນຍັງອີກ ກິດຈະກຳເພິ່ນມີຫຼາຍນະເຈົ້າ. ມີການຂີ່ເຮືອເນາະ, ມີຊິບລາຍ ແລ້ວກະຂີ່ບາລູນນັ້ນເດ ແລ້ວກະອື່ນໆ. ສະນັ້ນເວົ້າລວມແລ້ວຢູ່ວັງວຽງນີ້ເໝາະສົມກ່ຽວກັບເລື່ອງກິດຈະກຳການທ່ອງທ່ຽວ ແລະກະຖືວ່າເປັນເມືອງໜຶ່ງທີ່ມີຊື່ສຽງໂດ່ງດັງສຳລັບເມືອງທ່ອງທ່ຽວຢູ່ໃນໂລກຂອງເຮົາ. ຫຼາຍຊາດກໍໄດ້ຮັບຮູ້ ກໍໄດ້ເຫັນວ່າເມືອງວັງວຽງນີ້ຖືກກ່າວເລົ່າຂານກັນມາວ່າເປັນເມືອງໜຶ່ງທີ່ໜ້າທ່ອງທ່ຽວ. ເຖິງແມ່ນວ່າໃນປີກາຍນີ້ມັນມີກະແສທາງດ້ານລົບ ໂດຍສະເພາະແມ່ນການໃຫ້ດື່ມເຫຼົ້າຟຣີ ຈົນເຮັດໃຫ້ນັກທ່ອງທ່ຽວເກີດມີການເສຍຊີວິດ, ແຕ່ວ່າມັນກະສົ່ງຜົນກະທົບໃຫ້ກັບທາງຜູ້ປະກອບການຮ້ານເຫຼົ້າບໍ ຫຼືວ່າເຮັດໃຫ້ເມືອງວັງວຽງນີ້ມີຄວາມເສຍຫາຍໄປໃນຕົວ, ແຕ່ວ່າກະສາມາດແກ້ໄຂໄດ້. ສະນັ້ນກະເປັນບົດຮຽນອັນລ້ຳຄ່າສຳລັບການທີ່ໃຫ້ເຫຼົ້າ ຫຼືວ່າເຫຼົ້າທີ່ນຳມາຕ້ອງມີຄຸນນະພາບອີ່ຫຍັງຕ່າງໆ ບໍ່ແມ່ນຈະຄືເປັນຄືແບບເກົ່າຈັ່ງຊີ້ເນາະເຈົ້າທ່ານຜູ້ຊົມ. ເຮົາກະເຫັນຜ່ານມາ. ໂດຍລວມແລ້ວເມືອງວັງວຽງນີ້ ເຖິງວ່າເຈີຜົນສະທ້ອນຈາກກະແສທີ່ວ່າເມືອງວັງວຽງນີ້ເປັນເມືອງອັນຕະລາຍ ກາຍເປັນດຽວນີ້ເປັນຈຸດເດັ່ນພ້ອມ ຈາກວິກິດກາຍເປັນໂອກາດ ເພາະວ່ານັກທ່ອງທ່ຽວເຂົາເຈົ້າກໍຮູ້ໄດ້ວ່າເມືອງວັງວຽງນີ້ ມັນກະມີຫຼາຍຢ່າງທີ່ດີເນາະ, ສິ່ງທີ່ບໍ່ດີ ສິ່ງທີ່ມັນເປັນຕາຢ້ານຫຍັງ ກໍຕ້ອງມີຄວາມລະມັດລະວັງ, ບໍ່ທ່ອງທ່ຽວແບບສ່ຽງ, ບໍ່ໃຊ້ຊີວິດແບບສ່ຽງ. ເຂົາເຈົ້າກໍບໍ່ໄດ້ຄິດຫຍັງຫຼາຍກ່ຽວກັບເລື່ອງນີ້, ເຂົາກໍມາທ່ຽວເຕັມຄືເກົ່າເນາະເຈົ້າ, ເຕັມຄືເກົ່າ. ເອົ້າ ສະນັ້ນກໍຫວັງຢ່າງຍິ່ງວ່າເສັ້ນທາງໃນຕົວເມືອງວັງວຽງນີ້ເນາະ ເພາະວ່າໄດ້ທຶນກູ້ຢືມ ບໍ່ແມ່ນທຶນກູ້ຢືມ ເວົ້າຜິດເຈົ້າ, ແມ່ນໄດ້ທຶນຈາກທະນາຄານພັດທະນາອາຊີ ຫຼືວ່າ ADB ເພິ່ນໃຫ້ຟຣີເນາະ ຫຼືວ່າໃຫ້ດາ 1.8 ລ້ານໂດລາສະຫະລັດ ພັດທະນາເສັ້ນທາງ 11 ເສັ້ນໃນຕົວເມືອງ. ຫວັງຢ່າງຍິ່ງວ່າຄົງຈະແລ້ວຕາມແຜນການ ແລະ ກໍໄດ້ມາດຕະຖານ, ເຮັດໃຫ້ມັນໄດ້ມາດຕະຖານຊະເນາະ, ສົມກັບເງິນເຂົາໃຫ້ຫັ້ນນະ, ເຮັດໃຫ້ມັນໄດ້ມາດຕະຖານ ໃຫ້ມັນຈົບ ໃຫ້ມັນງາມຊະ. ເພາະວ່າມັນເຖິງເວລາແລ້ວລະ ທີ່ຈຳເປັນຕ້ອງໄດ້ເຮັດແບບແທ້ໆຫັ້ນນະ, ເຮັດເພື່ອຊາດບ້ານເມືອງແທ້ໆ, ເພື່ອໃບໜ້າໃບຕາແຫ່ງການທ່ອງທ່ຽວ. ຕໍ່ໄປບ້ານເມືອງເຮົາກໍຈະດີຂຶ້ນ.